30 ຂຶ້ນໄປ. 30 ຂຶ້ນໄປ. ແມ່ນ. ຮອດ 90 ບໍ່? ບໍ່. ຮອດຈັກປີ? 90 ເອົາບໍ່ລົງ. ຮອດຈັກປີປະມານ? ປະມານ 50. ເອົາ ເອົາທີ່ພໍເປັນໄປໄດ້ໄດ໋ ທີ່ເຈົ້າຮັບໄດ້ໄດ໋. ເຮົາກໍບໍ່ຕ້ອງເອົາແບບອາຍຸຫ່າງ 50 ປາຍປະມານນີ້ນະ. ໂດຍອາຍຸຫ່າງກັນເກີນຫັ້ນນະ. ຄິດວ່າຮອດ 90 ດອກ. ສ່ຳຂ້ອຍນີ້ພໍໄດ້ຢູ່ບໍ່? ໂອ້ຍ ໄດ້ເລີຍ. ໄດ້ເລີຍວ່າຊັ້ນ. ຊິເອົາເອງຊະບໍ່ບາດຈ້ອຍ? ເອົາເລີຍ ເອົາເລີຍ ເອົາເລີຍ. ວ່າໄດ້ເລີຍ. ຢອກໆ. ການທີ່ວ່າເພິ່ນພ້ອມ. ແມ່ນ. ບາງທີເຮົາບັດຊິຄິດວ່າ ໂອ້ຍ ເຮົາອາດຈະຢູ່ໃນສະເປັກ ໃນກົດເກນຂອງນ້ອງເພິ່ນ ແຕ່ແລ້ວມັນບໍ່ແມ່ນໄດ໋. ການທີ່ວ່າເພິ່ນພ້ອມນີ້ ມັນກໍຕ້ອງມີ ຈຸດປະສົງວ່າ ມັນຕ້ອງມີແບບຈຸດປະສົງ ແລ້ວກໍຂໍ້ກຳນົດຂອງນ້ອງເພິ່ນນັ້ນແຫຼະ. ວ່າພ້ອມຢາກຄຸຍກັບຄົນແບບໃດ ອາຍຸປະມານເທົ່າໃດ ລັກສະນະແບບໃດຫັ້ນນະ. ຄຳວ່າພ້ອມ ພ້ອມກັບຄົນທາງໃດ ໜຸ່ມນ້ອຍໜຸ່ມໃຫຍ່ ມັນກໍມີຫຼາຍກໍລະນີ. ບາດນີ້ຊິຖາມທາງສາວເມກເພິ່ນເນາະ ຄືມື້ນີ້ຊິອອກມາເປີດໃຈເນາະ. ໂດຍ. ມາເປີດໃຈ ການທີ່ເຮົາເປີດໃຈນີ້ ມັນກໍຄືແບບເຮົາເປີດໂອກາດໃຫ້ເຈົ້າຂອງ. ແມ່ນ. ແລ້ວກໍເປີດໂອກາດໃຫ້ໜຸ່ມໆຄົນອື່ນນຳ ທີ່ຊິທັກເຂົ້າມາທຳຄວາມຮູ້ຈັກເຮົາ. ບໍ່ແມ່ນແຕ່ວ່າມາຈີບໄດ໋ ມາທຳຄວາມຮູ້ຈັກ ເປັນໝູ່ເປັນຄູ່ ຮັກແພງກັນກໍໄດ້ຫັ້ນນະ. ແຕ່ບາງຄົນເຂົາກໍທັກມາຈີບມາຄຸຍ ເພື່ອວ່າເຮົາຢາກໄດ້ເຮົານີ້ເປັນຊູ້ເປັນແຟນ ຫຼືວ່າໄປເປັນແມ່ຂອງລູກ. ເນາະ ປະມານນັ້ນ. ພ້ອມແລ້ວບໍ່? ພ້ອມ ພ້ອມ. ພ້ອມຈັກເປີເຊັນສາວເມກ? 90. 90. ບາດນີ້ຄົນທີ່ເຈົ້າພ້ອມທີ່ຈະລົມຈະຄຸຍນຳນີ້ ອາຍຸປະມານເທົ່າໃດສາວເມກຫຼັກໆ? ປະມານ 30 ຂຶ້ນໄປ. 30 ຂຶ້ນໄປ. ແມ່ນ. ຮອດ 90 ບໍ່? ບໍ່. ຮອດຈັກປີ? 90 ເອົາບໍ່ລົງ. ຮອດຈັກປີປະມານ? ປະມານ 50. ເອົາ ເອົາທີ່ພໍເປັນໄປໄດ້ໄດ໋ ທີ່ເຈົ້າຮັບໄດ້ໄດ໋. ເຮົາກໍບໍ່ຕ້ອງເອົາແບບອາຍຸຫ່າງ 50 ປາຍປະມານນີ້ນະ. ໂດຍອາຍຸຫ່າງກັນເກີນຫັ້ນນະ. ຄິດວ່າຮອດ 90 ດອກ. ສ່ຳຂ້ອຍນີ້ພໍໄດ້ຢູ່ບໍ່? ໂອ້ຍ ໄດ້ເລີຍ. ໄດ້ເລີຍວ່າຊັ້ນ. ຊິເອົາເອງຊະບໍ່ບາດຈ້ອຍ? ເອົາເລີຍ ເອົາເລີຍ ເອົາເລີຍ. ວ່າໄດ້ເລີຍ. ຢອກໆໆ ພີ່ນ້ອງເອີຍ. ປະມານ 30 ຮອດ 50 ປາຍເພິ່ນວ່າ. ປາຍປະມານ 55 ເນາະ. ແມ່ນ. ບໍ່ເກີນນັ້ນເນາະ ເຂົາວ່າເນາະ. 60 ກໍໄດ້ ເຜື່ອເພິ່ນອາຍຸເພິ່ນເກີນເດ້. ເຜື່ອບໍ່? ມີເຜື່ອຢູ່ບໍ່? ມີຫັ້ນແຫຼ້ວ. ອັນນີ້ກໍແລ້ວແຕ່ນ້ອງເພິ່ນ ກໍລອງທັກມາລອງເບິ່ງພີ່ນ້ອງເອີຍເນາະ. ບາງທີກໍແບບເຮົາໄດ້ລົມໄດ້ຄຸຍກັນແລ້ວ ເຫັນໜ້າເຫັນຕາກັນຫັ້ນນະ ບາງທີບັດ 60 ກໍຍັງບໍ່ທັນໄດ້ແກ່ແບບນີ້ນະ. ຄືນ້ອງເພິ່ນກໍຄົບໄດ້ ຮັບໄດ້. ເຈົ້າຊິຮັບໄດ້ບໍ່ສາວເມກ ຄົນອາຍຸ 50 60? ກໍຕ້ອງເບິ່ງກັນກ່ອນ ວ່າຄຸຍກັນເບິ່ງກ່ອນ. ເຈົ້າຊິໄປ ໄດ້ບໍ່? ໂດຍ ເຈົ້າຊິໄປເລາະຕະຫຼາດຕະລີ ໄປຍ່າງຄວງກັນກັບເຂົາໄດ້ບໍ່? ອາດຊິເປັນຫຍັງ. ງານບຸນງານສິນນີ້ແຫຼະ ເຈົ້າບໍ່ອາຍຄົນບໍ່? ອາຍໃຜ? ອາຍຄົນເວົ້າຄົນວ່າເດ້ເນາະ. ໂອ້ ຄືໄດ້ຜູ້ບ່າວເຖົ້າແທ້ ໄດ້ຜົວເຖົ້າແທ້. ເຂົາບໍ່ໄດ້ຄືເຮົາ. ແມ່ນຄວາມເຈົ້າຫັ້ນແຫຼະ. ເຂົາບໍ່ໄດ້ຄືເຮົາ. ແມ່ນ ເຂົາຊິອາຍເຈົ້າຕິ. ເຂົາຊິອາຍເຈົ້າຕິ ເຂົາບໍ່ໄດ້ຄືເຈົ້າ. ແມ່ນ. ບາງທີບັດກະເປົາຫ້ອຍສອກຫັ້ນເນາະ. ດຽວເຂົາຊິຖາມ ໄປກັບພໍ່ບໍ່ລູກ? ມັນກໍມີຫຼາຍກໍລະນີຫັ້ນແຫຼະນະ. ທີ່ແນ່ໆ ບໍ່ມີໃຜກ້າຖາມດອກ. ແມ່ນ ເວົ້າເຜື່ອໄວ້ຊື່ໆ. ວ່າຫຍອກເນາະ. ວ່າຫຍອກວ່າແຊວ. ຊິເປັນໜຸ່ມລາວໜຸ່ມໄທກໍໄດ້ບໍ່? ໄດ້ ໄດ້ເບິດ. ໄດ້. ເຈົ້າເຮັດຫຍັງຊະຄູ່ມື້ນີ້ ສາວເມກ? ວຽກຫຼັກໆເຈົ້າ? ກໍບໍ່ໄດ້ເຮັດຫຍັງ ເຮັດນາ. ຫາເງິນຫາຄຳແນວໃດ ພໍໃຊ້ຈ່າຍຢູ່ບໍ່ ເງິນຄຳກຳແກ້ວ? ກໍພໍໄດ້ຢູ່. ພໍໄດ້ເນາະ. ພໍໄດ້ແຕ່ໃຊ້ແຕ່ລະມື້ແຫຼະ. ໃຊ້ເງິນເບິດມື້ເທົ່າໃດສາວເມກ? ບາງມື້ກໍ 20 ປາຍ ບາງມື້ 30 ປາຍ ຊື້ກິນມີແຕ່ເຂົ້າ ເຂົາລ້ຽງຢ່າງດຽວ. ໂອ້ ເດືອນໜຶ່ງນີ້ຄ່າໃຊ້ຈ່າຍເຈົ້າ ຜູ້ສາວງາມໆແບບເຈົ້ານີ້ນະ ເບິດປະມານເທົ່າໃດ? ຈັກແຫຼະ ບໍ່ໄດ້ອັນນັ້ນ ບໍ່ໄດ້ໄລ່ເບິ່ງ. ກຳນົດຄ່າວໆເບິ່ງນີ້ ປະມານເບິດຢູ່ບໍ່ ລ້ານໜຶ່ງ 2 ລ້ານ ເດືອນໜຶ່ງ? ເອີ ກໍ ຄ່າໃຊ້ຈ່າຍຜູ້ສາວໂສດແບບເຈົ້າຫັ້ນນະ. ກໍບໍ່ປານນັ້ນເນາະ. ບໍ່ຮອດເນາະ. ບໍ່ເຖິງໃດບາດ ບໍ່ເຖິງລ້ານ. ເອີ ອົາແລ້ວ ບາງຄົນ ຄ່າດອງບໍ່ນີ້ນະ? ບາງຄົນນີ້ ເອີຍ ເບິດຫຼາຍ 4-5 ລ້ານພຸ້ນເດ້ ເພິ່ນວ່າ ໂອ້ ຜູ້ສາວໂສດບາງຄົນ. ແຕ່ສຳລັບສາວເມກນີ້ ລາວວ່າບໍ່ໄດ້ເບິດປານນັ້ນ. ໂອ້ ເພິ່ນໃຊ້ໜ້ອຍ ເຂົາໃຊ້ປະຢັດ ປະຢັດ. ແມ່ນ ປະຢັດ. ໃຊ້ໄປທາງອື່ນແດ່ນະ. ໃຊ້ໄປທາງໃດລະ? ກະຊື້ຂອງຊື້ຫຍັງເນາະ ຊື້ເຄື່ອງຊື້ຂອງ ແລ້ວກະຊື້ນັ້ນຊື້ນີ້ ທີ່ວ່າຂອງທີ່ມັນຈຳເປັນ ຊິ້ນໃຫຍ່ໆ ນີ້ເນາະ. ບາງທີໄປຟາດໃສ່ຄຳບາດໜຶ່ງ ໂອ້ ບໍ່ໄດ້ ບໍ່ພໍຕິ. ບໍ່ມີວາສະໜາ. ເອີ ບາດໜຶ່ງເທົ່າໃດລະ 30 ປາຍລ້ານແຫຼະ ແມ່ນບໍ່? 50,000 ກວ່າ 50,000 ກວ່າ. ບາດ 50,000 ກວ່າກໍ 30 ປາຍແຫຼະ. ຊັດເຈນວ່າພີ່ນ້ອງ ຊິເປັນໜຸ່ມລາວໜຸ່ມໄທກໍໄດ້ ເພິ່ນວ່າ. ຈະມີຜູ້ຊາຍໃນສະເປັກບໍ່ ສາວເມກ? ກໍບໍ່ ບໍ່ມີເນາະ. ສູງຂາວ ສູງຂາວຍາວ ບໍ່ແມ່ນ. ສູງຂາວຍາວພ້ອມບໍ່? ບໍ່. ຫຼືວ່າແບບໃດກໍໄດ້? ແບບໃດກໍໄດ້. ໂອ້ ແບບໃດກໍໄດ້. ສູງສ່ຳຂ້ອຍນີ້ໄດ້ບໍ່? ເອີ ໄດ້. ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ແບບໃດກໍໄດ້ ລາວວ່າບໍ່ມີຜູ້ຊາຍໃນສະເປັກ ຂໍພຽງແຕ່ເປັນຄົນ ຈິດໃຈດີ. ຈິດໃຈດີ. ຄົນຈິງໃຈບໍ່ ຫຼືວ່າຈັ່ງໃດ? ຖ້າຫົວລ້ານໆ ນີ້ກໍຊິເອົາບໍ່? ມັນກໍເບິ່ງກ່ອນ. ເຈົ້າມັກຄົນແບບໃດ? ຄົນເອົາໃຈ ເຈົ້າມັກຢູ່ບໍ່? ກໍມັກຢູ່ ຄົນເອົາໃຈກະ ຢ້ານແຕ່ເຂົາບໍ່ເອົາໃຈເຮົາ. ເຈົ້າກໍມັກຄົນເອົາໃຈເນາະ. ຂ້ອຍວ່າຜູ້ສາວຄືເຈົ້ານີ້ນະ ຊິມີຄົນເອົາອົກເອົາໃຈຫຼາຍຢູ່ດອກ ເຈົ້າວ່າບໍ່ ບ່າວຈ້ອຍ? ແມ່ນໆ ເນາະ. ແມ່ມີຢູ່ບໍ່? ຄົນໃສ່ໃຈ ມີຄົນເອົາໃຈຢູ່ບໍ່? ບໍ່. ຍັງບໍ່ມີ. ຍັງບໍ່ມີ. ຢາກມີຄົນໃສ່ໃຈຢູ່ບໍ່? ຢາກມີ. ຢາກມີ ແຕ່ຕອນນີ້ຍັງບໍ່ມີ. ຍັງບໍ່ມີ. ເຈົ້າບໍ່ໄດ້ເລືອກບໍ່? ບໍ່. ກໍຊິໄດ້ມີບາດນີ້ແຫຼະພີ່ນ້ອງເອີຍ. ອ່ະ ກໍລອງ ພີ່ນ້ອງເອີຍເນາະ ລອງພິຈາລະນາເອົາແລ້ວກໍ ແມ່ນ ມາທຳຄວາມຮູ້ຈັກກັບນ້ອງເພິ່ນເນາະ. ສ່ວນວ່າຂໍ້ມູນການຕິດຕໍ່ເຈົ້າເດ້ ສາວເມກ? ອີຫຍັງ? ຂໍ້ມູນການຕິດຕໍ່ເຈົ້າ ຢາກເວົ້າຢາກຄຸຍກັບເຈົ້ານີ້ ຕິດຕໍ່ໄດ້ທາງໃດແດ່? ລາຍກໍໄດ້. ລາຍເນາະ. ລາຍກໍໄດ້ ເຟສບຸກກໍດີເນາະ. ເຟສກໍໄດ້ຢູ່ບໍ່? ມີບໍ່? ເອີ ເຟສກໍມີເນາະ. ເບີກໍມີ. ເບີກໍມີ. ມີສາມຊ່ອງທາງເລີຍຕອນນີ້. ມາຫາຮອດເຮືອນໄດ້ຢູ່ບໍ່? ກໍໄດ້ຢູ່. ໄດ້ເນາະ ມາດຳນາຊ່ອຍເນາະ. ບໍ່ ຢ້ານເຂົາເມື່ອຍ ເຂົາເມື່ອຍໄດ໋ເຮັດນາ. ເອີ ໂອ້ ຂ້ອຍມາຈ້າງຊ່ອຍນີ້ແຫຼະ ຂ້ອຍບໍ່ມາດຳ. ອໍ ແບບນີ້ນະ ຈະມາຈ້າງຊ່ອຍ ມາໂລດ. ອັນນີ້ຄືເວົ້າແທນ FC ໄດ໋ ຕ້ອງມາດຳຊ່ອຍເພິ່ນ ມາຈ້າງນີ້ນະ ມາຈ້າງໃຫ້ເພິ່ນ ໃຫ້ເພິ່ນແລ້ວໄວໆເດ້ຊະ. ຜູ້ສາວເຂົາກໍເມື່ອຍຕົວະ ເຮັດໄຮ່ເຮັດນາ ແມ່ນບໍ່? ແມ່ນ ແມ່ນ ແມ່ນ. ມັນເປັນເລື່ອງປົກກະຕິໃດ໋ ເລື່ອງທຳມະດາໃດ໋. ຄົນເຮົານີ້ ຜູ້ຊາຍທຸກຄົນນັ້ນແຫຼະ ຖ້າເກີດວ່າເຂົາມັກ ເຂົາຮັກ ຫຼືວ່າເຂົາຊື່ນຊອບຜູ້ສາວຄົນໃດ ເຂົາກໍຊິໃສ່ໃຈ ແລະກໍດູແລ ເທກແຄເຂົາເປັນພິເສດ. ເຂົາບໍ່ຢາກໃຫ້ເມື່ອຍດອກ ເຂົາບໍ່ຢາກໃຫ້ລຳບາກ. ເຂົາຢາກໃຫ້ສະບາຍ ຢາກໃຫ້ຜູ້ສາວ ຢາກໃຫ້ຄົນທີ່ເຂົາຮັກ ມີໃຈ ຄົນທີ່ເຂົາຮັກນະ ສະບາຍ ອີ່ຫຍັງປະມານນີ້. ເຂົາບໍ່ຢາກໃຫ້ໄປລຳບາກດອກ. ອັນນີ້ຂ້ອຍເວົ້າແບບເພື່ອຫຼາຍໆຄົນນະ. ແມ່ນ. ໂຕຂ້ອຍເອງຄືກັນ ກໍເປັນແບບນັ້ນຄືກັນ. ບໍ່? ແມ່ນບໍ່ລະ ຫຼືເຈົ້າບໍ່ແມ່ນບໍ່ ບ່າວ? ແມ່ນ ແມ່ນ ແມ່ນ. ມັນກໍເວົ້າອອກຈາກຊີວິດຈິງເບິດນັ້ນແຫຼະ. ສ່ວນມາກໜຸ່ມໆທີ່ວ່າເຂົາທັກມາຈີບຜູ້ສາວນະ ເປັນຫຍັງເຂົາຈັ່ງແບບໂອນເງິນໂອນຄຳໃຫ້ເຂົາໃຊ້ ກໍຄອບວ່າມັກວ່າຮັກເຂົາແບບນັ້ນແລ້ວ ເຂົາຈັ່ງພະຍາຍາມທີ່ຈະດູແລ ແລ້ວກໍເທກແຄຊັບພອດເຂົາສ່ຳທີ່ເຂົາເຮັດໄດ້. ແມ່ນ. ບາງຄົນມັນກໍເປໜັກເກີນໄປກໍມີແບບນີ້ ບາງຄົນກໍບໍ່ຢາກເປກໍມີ ບາງຄົນກໍຂີ້ໂມ້ກໍມີ. ຂີ້ຄຸຍກໍມີເນາະ. ມີຫຼາຍຮູບແບບເນາະ. ແມ່ນ. ອັນນີ້ຄືເວົ້າຈາກຄວາມຈິງພີ່ນ້ອງເອີຍ ຊີວິດຈິງ ບໍ່ໄດ້ຕໍແຫຼນະ ເພາະວ່າບ່າວລາວນີ້ບໍ່ແມ່ນຄົນຕໍແຫຼເດ້ ຕໍແຫຼບໍ່ເປັນ. ຄົນຕົງໄປຕົງມາ. ບໍ່ແມ່ນຄົນຕໍແຫຼ. ບໍ່ແມ່ນຈະມາແຈະເອງ. ເອີ ເວົ້າຕົງໆໂລດນະ. ໄດ້ກໍວ່າໄດ້ ບໍ່ໄດ້ກໍວ່າບໍ່ໄດ້ເນາະ. ຄົນເຮົາກໍຕ້ອງຕົງໄປຕົງມາ ມັນຈັ່ງຊິ ເຈົ້າເກີດວັນຫຍັງ ສາວເມກ? ເກີດວັນອັງຄານ. ມັນມາເກີດວັນດຽວກັບຂ້ອຍໄດ້ ປີຫຍັງ? ປີຫຍັງວັນອັງຄານ? ປີຫຍັງ ຄືຫຍັງ? ປີນ້ຳສັດນະ ປີຫຍັງ? ບໍ່ຮູ້ຄືກັນ. ບໍ່ຮູ້ ແຕ່ວັນອັງຄານເນາະ. ຂ້ອຍກໍເກີດວັນອັງຄານເດ້. ແມ່ນບໍ່? ເດືອນຫຍັງລະ? ເດືອນຫຍັງ ຜ່ານໄປແລ້ວບໍ່ວັນເກີດເຈົ້ານະ? ຂ້ອຍເກີດເດືອນ 4. ຍັງບໍ່ໄດ້ຜ່ານ. ຍັງ ເດືອນ ເຮົາກໍເດືອນ 6 ເນາະ. ຍັງອີກຫຼາຍເດືອນ. ຍັງອີກຫຼາຍເດືອນ. ພີ່ນ້ອງເອີຍເນາະ ຖ້າເກີດຜູ້ໃດເນາະ ເຂົ້າມາເບິ່ງມາຊົມເນາະ ເກີດຖືກອົກຖືກໃຈ ສົນອົກສົນໃຈ ຢາກເວົ້າກັບຜູ້ສາວເພິ່ນເນາະ ຢາກເວົ້າຢາກລົມ ກໍສາມາດຕິດຕໍ່ມາເດີພີ່ນ້ອງເດີ ເອົາຂໍ້ມູນການຕິດຕໍ່ໄດ້. ແມ່ນເນາະ ເພິ່ນພ້ອມຊິແຈກເນາະ. ແມ່ນ ແອດມິນນີ້ແຫຼະ. ພ້ອມໃຫ້. ພ້ອມໃຫ້. ກໍຢ່າມາຫຼອກມາລວງ ຢ່າມາຕົບມາຕົວະນ້ອງເພິ່ນໄດ໋ພີ່ນ້ອງເອີຍເນາະ. ເອົາແຕ່ຄົນຈິງໃຈເນາະ ບໍ່ຈິງໂຈ້. ຂໍໃຫ້ເປັນຄົນຈິງຈັງຈິງໃຈຫັ້ນແຫຼະ. ບໍ່ຫຼອກບໍ່ລວງ ບໍ່ຕົບບໍ່ຕົວະກັນເນາະ. ສົງສານນ້ອງເພິ່ນເດ້ ຍັງເປັນຜູ້ສາວຢູ່. ແມ່ນ ບໍ່ເຄີຍຜ່ານຊາຍຊ້ຳພີ່ນ້ອງເອີຍ. ເປັນຜູ້ສາວຫຼ້າອີກ ຍັງຢູ່ໃນກອບຢູ່ ແມ່ນບໍ່ສາວເມກ? ຢູ່ໃນກອບ. ແບບໃດ? ຍັງຢູ່ໃນກອບ. ກອບຮູບຫັ້ນເດ້. ອໍ. ເຈົ້າເຄີຍໄປທ່ຽວໃສໄກໆສຸດ ຢູ່ບ້ານເຮົານີ້ເຄີຍໄປຮອດໃສ? ປະເພດຢູ່ລາວນີ້ນະ ເຈົ້າໄປຮອດໃສໄກສຸດ? ກໍບໍ່ໄດ້ສູ່ໄປໃສນະ ກໍຍັງບໍ່ໄດ້ໄປໃສ. ເຊໂນກໍບໍ່ໄດ້ໄປບໍ່? ໄປ. ເອົາເລີຍ. ໂອ້ຍ ໄປ. ວຽງໄດ້ໄປຈັກເທື່ອ? ສະຫວັນກໍໄປ. ວຽງຈັນ ຫຼວງພະບາງ ວັງວຽງໄດ້ໄປແລ້ວບໍ່? ບໍ່ ຍັງບໍ່ເຄີຍ. ອໍ ບໍ່ເຄີຍໄປ. ຄິດຢາກຈະໄປຢູ່ຫວາ? ກໍຢາກໄປຢູ່ ກໍຄິດຢູ່. ແຕ່ຍັງບໍ່ມີໂອກາດເນາະ. ແມ່ນນີ້ ບາດນີ້ອອກນອກປະເທດເດີບາດນີ້. ເຈົ້າຢາກໄປຢູ່ບໍ່ນອກປະເທດ? ກໍໄປຢູ່ ຖ້າມີໂອກາດ. ເອີ ຢາກໄປບໍ່? ແມ່ນ ໄປໄທນີ້ນະ ໄປທ່ຽວ ເປີດຫູເປີດຕາ ເບິ່ງບ້ານເມືອງເພິ່ນເປັນແນວໃດ ບ້ານເຮົາເປັນແນວໃດ ແລ້ວກໍເອົາມາປຽບທຽບກັນເບິ່ງແບບນີ້ນະ. ໄປແຕ່ໄທບໍ່ ບໍ່ໄປຢູໂຣບນຳບໍ່? ເຄີຍໄປແລ້ວບໍ່? ເອີ ຢູໂຣບກະເອົາໄວ້ກ່ອນ ຢູໂຣບມັນໄປຍາກເດ້ຄູ່ມື້ນີ້. ອໍ. ເຂົາບໍ່ຢາກໃຫ້ຄົນລາວໄປໄດ້ຢູໂຣບເດ້. ແມ່ນບໍ່? ແຫ່ງດີເມການີ້ ເຂົາບໍ່ໃຫ້ຄົນລາວໄປເລີຍຊ່ວງນີ້. ໂດຍ. ເຂົາຕັດເລີຍ ຈັກປະເທດແລ້ວບໍ່ໃຫ້ເຂົ້າເມກາ ໜຶ່ງໃນນັ້ນກໍມີລາວຢູ່ນຳຫັ້ນນະ. ແມ່ນ. ເບິດສິດໄດ໋ເຈົ້ານະ ສາວເມກ ຖ້າເກີດວ່າຢາກໄປຢູ່ເມກາ ເບິດສິດເລີຍ ບໍ່ມີໂອກາດ. ຕ້ອງຝຶກ ບໍ່ໄດ້ໄປເນາະ. ຕ້ອງຝຶກເວົ້າພາສາກ່ອນເດີ. ອໍ. ພາສາຫຍັງ? ພາສາເມກາບໍ່? ແມ່ນ. ເຂົາເວົ້າແນວໃດເນາະ ພາສາເມກາ? ຈັກແລ້ວ ເຈົ້າຮູ້ຈັກຢູ່ບໍ່? ບໍ່ ບໍ່ຮູ້ຄືກັນ.